ສະບາຍດີພໍ່ແມ່ພີ່ນ້ອງ ສະຫວັດດີພໍ່ແມ່ພີ່ນ້ອງທາງຝັ່ງໄທນຳຄັບຜົມ. ມື້ນີ້ກໍໄດ້ມາເລາະຖ່າຍບັນຍາກາດຕາມຊົນນະບົດໃຫ້ພີ່ນ້ອງໄດ້ເບິ່ງໄດ້ຊົມເນາະ. ມື້ນີ້ເຮົາກໍເດີນທາງມາພີ້ພີ່ນ້ອງ ບ້ານທວດ ເມືອງຈຳພອນ ແຂວງສະຫວັນນະເຂດເນາະ. ຕາມຊົນນະບົດ ໜາວໆ ພີ່ນ້ອງ ເວລາຍາມໜາວກໍໄດ້ລົມອູ້ໆ ເນາະ. ກວ່າຊິໄດ້ແຕ່ລະຄລິບໃຫ້ພີ່ນ້ອງເບິ່ງນີ້ກະບໍ່ແມ່ນງ່າຍພີ່ນ້ອງ ເຮົາກໍຕ້ອງແບບໄປຫາເລາະຖ່າຍຊີ້ນະ. ປະ ເລາະເບິ່ງບັນຍາກາດໃນໝູ່ບ້ານເຂົາເຈົ້າພີ່ນ້ອງເນາະ. ຄືແບບວ່າໃນແບບວ່າແຂວງສະຫວັນນະເຂດນີ້ເປັນແຂວງທີ່ໃຫຍ່ທີ່ສຸດໃນ ສປປ ລາວເນາະ. ຄືມັນຊິມີຫຼາຍໝູ່ບ້ານ ແລະກະມີຫຼາຍເມືອງພີ່ນ້ອງເນາະ. ຊຶ່ງໃນບ້ານທວດນີ້ກໍຍັງຢູ່ໃນເມືອງຂອງເຮົາຢູ່ວ່າຊັ້ນນະ ເມືອງຈຳພອນຢູ່ ມັນກະຍັງບໍ່ໄກຈາກບ້ານເຮົາພີ່ນ້ອງເນາະ. ແຕ່ບ່ອນໃດທີ່ໄກໆ ເຮົາອາດຈະບໍ່ໄດ້ໄປຖ່າຍ ເພາະວ່າເວລາເຮົາກະຈຳກັດຈັ່ງຊີ້ນະ. ເຮົາມາບ້ານແບບວ່າມາບ້ານແປັບດຽວຈັ່ງຊີ້ນະ ປະມານອາທິດໜຶ່ງ ພີ່ນ້ອງກໍຊິໄດ້ໄປທຳງານຢູ່ທີ່ປະເທດໄທຕໍ່ແລ້ວຈັ່ງຊີ້ນະ. ກໍເລີຍແບບວ່າບໍ່ໄດ້ຄ່ອຍໄປແບບທີ່ມັນໄກໆ ແຕ່ວ່າບ້ານທວດນີ້ກໍຖືວ່າໄກຈາກໝູ່ບ້ານເຮົາພໍສົມຄວນຢູ່ພີ່ນ້ອງ. ແຕ່ວ່າກໍບໍ່ເປັນຫຍັງເນາະ ກໍມາຖ່າຍບັນຍາກາດໃຫ້ພີ່ນ້ອງ FC ໄດ້ເບິ່ງໄດ້ຊົມເນາະ. ການທຳຄລິບນີ້ ມັນກະບໍ່ໄດ້ແມ່ນວ່າທຳງ່າຍໆເດ້ພີ່ນ້ອງ ກວ່າຊິໄດ້ແຕ່ລະຄລິບຈັ່ງຊີ້ນະ ເຮົາກະໄປຕະຫຼອນຕະຫຼອນຈັ່ງຊີ້ນະ. ບາງຄລິບເຮົາລົງໄປແລ້ວກະມັນບໍ່ດັນ ແລ້ວກະບໍ່ມີຄົນເບິ່ງກໍມີ ມັນກະແລ້ວແຕ່ເຈືອປົນກັນໄປເນາະ. ບາງຄລິບອາດຈະມີຄົນເບິ່ງ ອາດຈະມີຄົນມັກ ຄົນບໍ່ມັກ ອັນນີ້ມັນກະແລ້ວແຕ່ພີ່ນ້ອງເນາະ. ການເຮັດຄລິບມັນກະເໝືອນຫວ່ານແຫລົງໜອງຫັ້ນແຫຼະ ເຮົາຫວ່ານລົງໄປອາດຈະຖືກ ຫຼືວ່າອາດຈະບໍ່ຖືກ ອັນນີ້ຄືກັນພີ່ນ້ອງ. ເວລາເຮົາເຮັດຄລິບນີ້ເນາະ ເຮົາມາເລາະຖ່າຍແບບຊີ້ ບາງຄົນອາດຈະບໍ່ມັກກັບການທີ່ເຮົາເລາະຖ່າຍແບບຊີ້ ບາງຄົນອາດຈະມັກແບບຊີ້ນະ. ເພາະວ່າຕາມແຖບຊົນນະບົດກໍຍອມຮັບໄດ້ວ່າມັນງຽບເຫງົາພີ່ນ້ອງ ຕາມແຖບຊົນນະບົດແບບຊີ້ນະ. ແລະກະຜູ້ຄົນ ຄົນໜຸ່ມຄົນສາວກໍບໍ່ຄ່ອຍຢູ່ບ້ານຢູ່ຫຍັງໃດ ໃນຍຸກສະໄໝນີ້ຫັ້ນນະ ມັນແຕກຕ່າງກັບຍຸກສະໄໝກ່ອນແບບຊີ້ນະ. ຍຸກນີ້ກໍຄືວ່າແຫຼະເນາະ ທຸກຄົນກໍຕ້ອງເອົາຕົວລອດພີ່ນ້ອງ. ເຊື່ອບໍ່ວ່າເວລາເຮົາໄປແຕ່ລະໝູ່ບ້ານຊີ້ ມັນຊິງຽບໆໃດ ມັນບໍ່ຄ່ອຍມີຄົນມີຫຍັງແບບຊີ້ນະ. ເພາະວ່າໃນຍຸກສະໄໝນີ້ຄືຢ່າງເຮົາເວົ້າເນາະ ວ່າມັນປ່ຽນໄປຫຼາຍຫັ້ນນະ. ຍຸກນີ້ມັນກະຍຸກເງິນ ເງິນຄືທຸກຢ່າງເນາະ ເງິນຄືແຂ້ງຄືຂາ ບໍ່ມີເງິນມັນກະເຮັດຫຍັງບໍ່ໄດ້ເນາະ. ຫຼາຍຄົນກໍຕ້ອງດີ້ນລົນອອກຈາກບ້ານຈາກຄອບຄົວໄປຫາເງິນຫາທອງພີ່ນ້ອງ ກໍແລ້ວແຕ່ຄົນຊິໄປແບບຊີ້ນະ. ແຕ່ວ່າທີ່ແນ່ໆ ຄືຄົນແຂວງສະຫວັນນະເຂດເຮົາກໍນິຍົມໄປຫາເງິນຢູ່ໄທນັ້ນແຫຼະ. ເພາະວ່າຄົນເປັນຫຍັງກໍນິຍົມໄປຫາເງິນຢູ່ໄທ ເພາະວ່າໄປງ່າຍພີ່ນ້ອງ ອີກຢ່າງມັນກໍໃກ້ ກໍໃຊ້ເງິນບໍ່ຫຼາຍເນາະ ໄປຫາເງິນຢູ່ໄທແບບຊີ້ນະ. ກະການທີ່ໄປຫາເງິນຢູ່ໄທກະແລ້ວແຕ່ເດີພີ່ນ້ອງ ມັນກະແລ້ວແຕ່ວ່າຜູ້ໃດຊິປະສົບຄວາມສຳເລັດເນາະ. ມັນກະຂຶ້ນຢູ່ກັບຄົນ ຂຶ້ນແຕ່ລະຄົນວ່າຊິຕັ້ງໃຈຫາເງິນບໍ່ ຕັ້ງໃຈເກັບເງິນບໍ່ແບບຊີ້ນະ. ການທີ່ເຮົາໄປຫາເງິນແບບຊີ້ນະ ບາງຄົນອາດຈະໄດ້ບ້ານໄດ້ລົດໂນ່ນນີ້ນັ້ນ ກໍວ່າກັນໄປພີ່ນ້ອງ. ກໍແລ້ວແຕ່ຄົນ ແລ້ວແຕ່ວ່າຜູ້ໃດຊິເກັບເອົາ ຜູ້ໃດຊິຕັ້ງໃຈສ່ຳໃດ ແລ້ວກະແລ້ວແຕ່ວ່າຄອບຄົວເຮົາແບບຄ່າໃຊ້ຈ່າຍ ຫຼືວ່າພາລະໜ້າທີ່ເຮົານີ້ຫຼາຍສ່ຳໃດ. ອັນນີ້ມັນກະຄືຕ້ອງເບິ່ງພາບລວມເນາະ ການໄປຫາເງິນຫັ້ນນະພີ່ນ້ອງ ເພາະວ່າເຮົາກໍຕ້ອງຝາກມາຫາໃຫ້ພໍ່ແມ່ເຮັດນັ້ນເຮັດນີ້ ເຮັດໄຮ່ເຮັດນາ ຄັນຍາມເຮັດໄຮ່ເຮັດນາແບບຊີ້ນະ. ບາງຄົນກໍແບບສ້າງບ້ານສ້າງຫຍັງແບບຊີ້ເນາະ. ສັງເກດເບິ່ງໝູ່ບ້ານຕາມຊົນນະບົດນີ້ຍັງມີບ້ານໄມ້ຫຼາຍພີ່ນ້ອງ ບ້ານໄມ້ຍັງຫຼາຍ ບ້ານໄມ້ເນາະ. ເຮົາເຊື່ອວ່າຫຼາຍສິບປີໄປນີ້ ເຮົາວ່າບ້ານໄມ້ອາດຈະເຫັນໜ້ອຍລົງພີ່ນ້ອງ. ໃນຍຸກສະໄໝນີ້ກະແບບວ່າສ່ວນຫຼາຍຄົນລຸ້ນໃໝ່ເຂົາກໍຊິເຮັດບ້ານປູນບ້ານຫຍັງແລ້ວໃນຍຸກສະໄໝນີ້ເນາະ ເພາະວ່າໄມ້ນີ້ມັນກະເລີ່ມຫາຍາກແລ້ວພີ່ນ້ອງ ເພາະວ່າມັນປ່ຽນໄປແລ້ວເນາະ ມັນອີ່ຫຍັງມັນກະປ່ຽນໄປຫຼາຍພີ່ນ້ອງ. ສ່ວນມາກໃນປັດຈຸບັນນີ້ ຖ້າເກີດວ່າຄົນໜຸ່ມຄົນສາວແບບສ້າງບ້ານສ້າງຫຍັງ ເຂົາກໍຊິສ້າງບ້ານແບບເປັນປູນເປັນຫຍັງແລ້ວພີ່ນ້ອງ ໃນຍຸກສະໄໝນີ້ນະ. ແຕ່ວ່າບ້ານໄມ້ກໍຍັງມີໃຫ້ເຫັນພີ່ນ້ອງ ໃນໝູ່ບ້ານທວດນີ້ ສົມຊື່ບ້ານຢູ່ເດ້ພີ່ນ້ອງເນາະ. ສັງເກດເບິ່ງວ່າບ້ານນີ້ຄ່ອນຂ້າງທີ່ຈະແບບໂບລານແດ່ແບບນະ ແບບທວດຫັ້ນນະ ມັນແບບວ່າຄ້າຍແບບວ່າບ້ານແບບວ່າໂບລານຄ່ອນຂ້າງທີ່ຈະຫຼາຍພີ່ນ້ອງເນາະ. ບ້ານຍຸກ ບ້ານຕັ້ງແຕ່ສະໄໝແບບລຸ້ນພໍ່ລຸ້ນແມ່ຫັ້ນແຫຼະພີ່ນ້ອງ ທີ່ເຂົາເຈົ້າແບບວ່າສ້າງໄວ້ແບບຊີ້ນະ. ເພາະວ່າໄມ້ນີ້ມັນອາຍຸຄ່ອນຂ້າງທີ່ຈະຫຼາຍປີເດ້ພີ່ນ້ອງ ມັນອາຍຸຫຼາຍກວ່າປູນຢູ່ແລ້ວແບບຊີ້ນະ. ກໍເລີຍເຫັນແບບບ້ານໄມ້ເກົ່າໆແບບຊີ້ ແບບລຸ້ນພໍ່ລຸ້ນແມ່ທີ່ເຂົາເຈົ້າສ້າງໄວ້ພີ່ນ້ອງ ກະຍັງແບບວ່າຢູ່ກັນໄດ້ເທົ່າທຸກມື້ນີ້ຫັ້ນນະ. ອັນນີ້ກໍແລ້ວແຕ່ບາງຄົນຫາເງິນຫາທອງເນາະ ລູກຫຼານໄປຫາເງິນຢູ່ໄທໄດ້ກະອາດຈະສ້າງໃໝ່ບໍ່ແບບຊີ້ນະ ກະແລ້ວແຕ່ພີ່ນ້ອງ. ຊີວິດຄົນຕາມຊົນນະບົດມັນກະ ແບບນີ້ແຫຼະພີ່ນ້ອງ. ສ່ວນຫຼາຍກໍຊິມີແຕ່ຜູ້ເຖົ້າ ເດັກນ້ອຍເນາະ ຢູ່ຕາມໝູ່ບ້ານຊີ້ນະ. ອັນນີ້ກໍແລ້ວແຕ່ໝູ່ບ້ານ ບາງໝູ່ບ້ານກໍງຽບກວ່ານີ້ກໍມີພີ່ນ້ອງ ແບບບໍ່ມີຄົນເໝືອນໝູ່ບ້ານຮ້າງເລີຍກໍວ່າໄດ້ແບບຊີ້ນະ ບາງໝູ່ບ້ານຊີ້ນະ. ແຕ່ວ່າບາງໝູ່ບ້ານກໍຍັງມີຄົນຫຼາຍກໍມີແບບຊີ້ນະ. ອັນນີ້ມັນກໍແລ້ວແຕ່ໝູ່ບ້ານພີ່ນ້ອງເນາະ ແຕ່ວ່າສ່ວນຫຼາຍຊິມີແຕ່ຜູ້ເຖົ້າ ພໍ່ແມ່ແບບຊີ້ເນາະ ແລ້ວກະເດັກນ້ອຍຢູ່ ສ່ວນຫຼາຍຄົນໜຸ່ມຄົນສາວຊິມີແບບໜ້ອຍແຮງພີ່ນ້ອງເນາະ. ບາງໝູ່ບ້ານແທບຈະບໍ່ມີຄົນໜຸ່ມຄົນສາວເລີຍແບບຊີ້ນະ ແຕ່ວ່າບາງໝູ່ບ້ານກໍຍັງມີຄົນໜຸ່ມຄົນສາວແບບຊີ້ນະ. ອັນນີ້ກໍແລ້ວແຕ່ຄົນ ແລ້ວແຕ່ຖານະແຕ່ລະຄົນເນາະ. ບາງຄົນອາດຈະມີຖານະແດ່ ກໍອາດຈະຢູ່ບ້ານໄດ້ນະ ແຕ່ເຮົາເຊື່ອວ່າໃນຍຸກສະໄໝນີ້ຍາກແຫຼະທີ່ຈະຢູ່ບ້ານໄດ້ແບບຊີ້ນະ. ໃນແບບວ່າຍຸກສະໄໝທຸກສິ່ງທຸກຢ່າງມັນແບບ ຄືມັນປ່ຽນໄປຫຼາຍພີ່ນ້ອງເນາະ. ຍຸກນີ້ມັນກະຄືຢ່າງເຮົາເວົ້າ ຍຸກນີ້ມັນກະຍຸກເງິນນະ ບໍ່ມີເງິນມັນກະຢູ່ບໍ່ໄດ້ ເພາະວ່າຄວາມຈົນມັນໜ້າກົວເດ້ພີ່ນ້ອງເນາະ. ຄວາມຈົນນີ້ມັນເປັນຕາຢ້ານໃນຍຸກສະໄໝນີ້ ບໍ່ມີເງິນມັນກະເຮັດຫຍັງບໍ່ໄດ້ພີ່ນ້ອງເນາະ. ເພາະວ່າຍຸກສະໄໝນີ້ມັນແບບວ່າທຸກສິ່ງທຸກຢ່າງມັນກະລ້ວນໃຊ້ເງິນ ເພາະວ່າຄົນເຮົາມັນກະຄືຊິວ່າຈັ່ງໃດເນາະ ແບບເພິ່ງພາເງິນນະ ເງິນກະຂັບເຄື່ອນແບບຊີວິດປະຈຳວັນເຮົາແບບຊີ້ນະ. ຖ້າເຮົາບໍ່ມີເງິນມັນກະເຮັດຫຍັງບໍ່ໄດ້ ໂດຍສະເພາະຄົນຕາມຊົນນະບົດແບບຊີ້ເນາະ ມັນກະຫາເງິນຍາກຢູ່ແລ້ວພີ່ນ້ອງ. ມັນກະຫາພໍແຕ່ໄດ້ຢູ່ໄດ້ກິນຫັ້ນນະ ຕາມຊົນນະບົດ ບໍ່ຖືກັບວ່າມີເງິນເກັບເງິນຫຍັງ. ນັ້ນແຫຼະເຫດຜົນເປັນຫຍັງຄົນລາວແບບວ່າຄົນໜຸ່ມຄົນສາວແບບເຖິງດີ້ນລົນອອກຈາກບ້ານໄປຫາເງິນຫາທອງຢູ່ປະເທດໄທແບບຊີ້ນະ. ເພາະແບບນີ້ແຫຼະພີ່ນ້ອງ ຕາມແຖບຊົນນະບົດນີ້ມັນຫາເງິນຍາກເນາະ. ຖາມວ່າມັນຢູ່ແບບວ່າບໍ່ໃຊ້ເງິນມັນໄດ້ບໍ່? ມັນກະຍາກລະທີ່ຈະຢູ່ໄດ້ອະພີ່ນ້ອງເນາະ ເພາະວ່າຍຸກສະໄໝມັນປ່ຽນເນາະ. ຍຸກສະໄໝນີ້ມັນຂໍກັນບໍ່ໄດ້ເດ້ພີ່ນ້ອງເນາະ ບໍ່ຄືລຸ້ນພໍ່ລຸ້ນແມ່ເຮົາແບບຊີ້ນະ ມັນຍັງສາມາດທີ່ຈະຂໍກັນໄດ້ ແລ້ວກະສາມາດທີ່ຈະເອົາຂອງມາແລກປ່ຽນກັນໄດ້ເນາະ. ແຕ່ວ່າຍຸກສະໄໝນີ້ມີແຕ່ໃຊ້ເງິນຢ່າງດຽວ ມີແຕ່ຊື້ເອົາແຫຼະພີ່ນ້ອງ ເພາະວ່າມັນບໍ່ສາມາດທີ່ຈະຂໍກັນໄດ້ ໜ້ອຍລະທີ່ຈະຂໍກັນໄດ້. ຖ້າເກີດວ່າບໍ່ແມ່ນຍາດພີ່ນ້ອງຈິງໆ ກະຊິຂໍກັນບໍ່ໄດ້ ສ່ວນຫຼາຍກະຊິມີແຕ່ຊື້ເອົາແບບຊີ້ເນາະ. ຊຶ່ງໃນໝູ່ບ້ານນີ້ກະຮູ້ສຶກວ່າເປັນໝູ່ບ້ານທີ່ໃຫຍ່ພໍສົມຄວນພີ່ນ້ອງ ແລະກະເປັນໝູ່ບ້ານທີ່ແບບວ່າບໍ່ໄດ້ແອອັດ ໝາຍເຖິງແບບວ່າບ້ານເຮືອນນີ້ບໍ່ໄດ້ແບບວ່າຕິດໆກັນເນາະ. ບາງໝູ່ບ້ານແບບວ່າບ້ານເຮືອນຕິດໆກັນແບບຊີ້ນະ ຫຼັງຄາແບບວ່າຢູ່ກັນເລີຍນະພີ່ນ້ອງ. ແຕ່ວ່າໃນໝູ່ບ້ານນີ້ ບ້ານເຮືອນນີ້ຍັງຫ່າງໆກັນ ກໍຖືວ່າຍັງມີພື້ນທີ່ຄ່ອນຂ້າງທີ່ຈະຫຼາຍພີ່ນ້ອງ. ສັງເກດເບິ່ງເນາະ ຕັ້ງແຕ່ເຮົາເລາະມານີ້ ເຮົາແນມຫາຄົນນີ້ ຄືແບບບໍ່ຮູ້ວ່າຄົນໄປໃສແບບຊີ້ນະ. ເທົ່າທີ່ເຮົາຮູ້ນີ້ ເຮົາບອກວ່າເຂົາໄປຫາເງິນຫາທອງເບິດແຫຼະພີ່ນ້ອງເນາະ. ສ່ວນຫຼາຍເຂົາຊິບໍ່ຄ່ອຍໄດ້ຢູ່ບ້ານຢູ່ຫຍັງກັນຫັ້ນນະ ເທົ່າທີ່ເຮົາຮູ້ນະ. ແຕ່ເຮົາແນມເບິ່ງແລ້ວມັນບໍ່ຄ່ອຍມີຄົນໜຸ່ມຄົນສາວເລີຍພີ່ນ້ອງ ສ່ວນຫຼາຍກໍຊິມີແຕ່ຜູ້ເຖົ້າ ແລ້ວກະເດັກນ້ອຍແຄ່ນັ້ນເອງພີ່ນ້ອງ ຢູ່ຕາມຊົນນະບົດ ເປັນກັນແບບເກືອບທຸກໝູ່ບ້ານນະ. ເອົາຈິງໆເນາະ ໃນຍຸກສະໄໝນີ້ຍອມຮັບໄດ້ ມັນເປັນເກືອບທຸກໝູ່ບ້ານພີ່ນ້ອງ. ໜ້ອຍທີ່ຈະແບບວ່າເຫັນຄົນໜຸ່ມຄົນສາວເຕັມຫຼິ້ນຢູ່ ໜ້ອຍພີ່ນ້ອງ. ແຕ່ສ່ວນຫຼາຍຫາຊິແບບບໍ່ຄ່ອຍມີແບບຊີ້ນະ ສ່ວນຫຼາຍກໍຊິແບບໄປຫາເງິນຫາຫຍັງ ແລ້ວກະຄົນຕາມຊົນນະບົດເນາະ ຄົນແບບວ່າລຸ້ນໃໝ່ຊີ້ນະ ສ່ວນຫຼາຍກໍຊິຮຽນຈົບແຄ່ ມ.3 ມ.4 ມ.5 ແຖວໆນີ້ກໍອອກກັນແລ້ວພີ່ນ້ອງ. ເວົ້າງ່າຍຄືແບບວ່າອ່ານອອກຂຽນເປັນ ເຂົາກໍບໍ່ຢາກຮຽນແລ້ວ ເພາະວ່າຕາມຊົນນະບົດ ເອົາຈິງໆເນາະ ຄືເຮົາຢູ່ແບບນີ້ອະພີ່ນ້ອງ ເຮົາກໍເຂົ້າໃຈຫຼາຍໆຄົນແຫຼະເນາະ ເຮົາໄປຫາເງິນດີກວ່າໄດ໋ ເຮົາວ່າເນາະ. ເພາະວ່າຄືຢ່າງເຮົາເວົ້າວ່າ ຍຸກສະໄໝນີ້ມັນໃຊ້ເງິນນະເນາະ ເຮົາກໍຕ້ອງຫາເງິນແບບວ່າສົ່ງມາໃຫ້ພໍ່ແມ່ລ້ຽງຄອບຄົວອີ່ຫຍັງແບບຊີ້ນະ ເພື່ອຄວາມຢູ່ລອດໃນຍຸກສະໄໝນີ້. ອັນນີ້ກໍຕ້ອງປັບປ່ຽນໄປຕາມຍຸກຕາມສະໄໝ ປະມານນີ້ພີ່ນ້ອງ ໃນໝູ່ບ້ານເຂົາເຈົ້າເນາະ. ປະ ບາດນີ້ເຮົາກໍຊິໄດ້ອອກຈາກໝູ່ບ້ານເຂົາເຈົ້າເນາະ. ກໍຂອບຄຸນພີ່ນ້ອງຫຼາຍໆເດີ ທີ່ເສຍສະຫຼະເວລາເຂົ້າມາເບິ່ງມາຊົມ. ຕອນນີ້ເຮົາກໍຊິໄດ້ປິດຄລິບແລ້ວ ກໍເອົາໄວ້ພໍ້ກັນຄລິບໜ້າ. ຝາກພີ່ນ້ອງເຂົ້າມາໃຫ້ກຳລັງໃຈ ແລ້ວກໍກົດຕິດຕາມນຳເນາະ. ເອົາໄວ້ພໍ້ກັນຄລິບໜ້າ. ຄລິບນີ້ກໍໄປແລ້ວພີ່ນ້ອງ ສະບາຍດີ ສະຫວັດດີຄັບຜົມ.